ກວ້າງເຕີບເດ້. ມີນ້ຳເດ້ ຢູ່ໃນນີ້. ກາບສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນ. ຕອນນີ້ມາຮອດທີ່ພັກເກົ່າແລ້ວທຸກຄົນ. ອັນນີ້ເລີຍເປັນທີ່ພັກເກົ່າຂອງເຮົາເນາະ. ດົນແລ້ວ ປະມານ 4-5 ປີໄດ໋. ນີ້ເດ້ທຸກຄົນ ທີ່ພັກຕົວນີ້. ຄືນນີ້ຈະເປັນຄືນທີໜຶ່ງ ຈະເຮົານອນຢູ່ທີ່ພັກເກົ່າຕົວນີ້ເລີຍ. ຕອນນີ້ກໍປະມານ 2 ໂມງປະມານນັ້ນແຫຼະທຸກຄົນ ຫຼື 3 ໂມງ. ນີ້ທຸກຄົນ ໃຫ້ທຸກຄົນເບິ່ງທີ່ພັກຂອງເຮົາ. ອັນນີ້ຈະເບິ່ງນີ້ໄມ້ນີ້ ຈົນເປື່ອຍໝົດ. ດົນແຫຼະທີ່ພັກຕົວນີ້ ປະມານ 4-5 ປີ. ໂອ້ໂຫ ອີຫຍັງອັນນີ້? ໝໍ້ ອັນນີ້ເກືອ 5 ປີ 4 ປີໄດ໋ 4 ປີ ຫຼື 5 ປີເດ້ ເກືອຕົວນີ້. ເບິ່ງອັນນີ້ ດົນແລ້ວທຸກຄົນ ບໍ່ໄດ້ມາຈັກເທື່ອເລີຍ ເລີຍ ຂ້ອຍຫັ້ນ. ໂອ້ໂຫ ທີ່ພັກ ເປັນຄືນທີໜຶ່ງກະນອນຢູ່ນີ້ເລີຍເນາະທຸກຄົນ. ໂອ້ໂຫ ຜ້າຫົ່ມຄົບໝົດເນາະ ດັງໄຟເນາະ. ທີ່ໄປຫາກິນລະ ໄປຫາກິນບໍ່ໄດ້ຈັກໂຕເລີຍທຸກຄົນ. ນີ້ ດັງໄຟ ຫຼືວ່າເຮັດເຂົ້າກິນທຸກຄົນ ຫຼືວ່າບໍ່ມີອາຫານກະຈ້ຳແຈ່ວເນາະທຸກຄົນ. ໂອ້ໂຫ ຫຼືວ່າພີ່ນ້ອງຕິດຕາມໃຫ້ມັນຈົບ ວ່າຄືນນີ້ ຫຼືວ່າແບບໃດ ຢູ່ທີ່ພັກນີ້ເນາະ. ຂໍກິນເລີຍ. ຂໍກິນເລີຍທຸກຄົນ. ໂອ້ໂຫ ຂໍກິນເລີຍ. ໃສ່ຕົ້ນນີ້ແຫຼະທຸກຄົນ ຂໍກິນ. ທຸກຄົນ ໂອ້ ຂີ້ໜັກນີ້ທຸກຄົນ. ອັນນີ້ຈັກວ່າຂີ້ຫຍັງເນາະ. ໂອ້ຍ ເໝັນ ເໝັນທຸກຄົນ ຈັກຂີ້ຫຍັງ. ໄປ ສັດແຫຼະໄປແຖວນີ້ເນາະ. ຮູ້ວ່າສັດຫຍັງໄປທາງນີ້ ຫຼືວ່າເງິນບໍ່ ອີ່ຫຍັງ. ນີ້ແຫຼະທຸກຄົນ ໄປພຸ້ນທຸກຄົນ ເຮົາຈະໄປຫາ ຈະມີໝາກເນາະ ເຮົາໄປຫາໝາກ ຫຼືວ່າໝາກອີ່ຫຍັງ ບໍ່ຮູ້. ເອົາ ໄປທຸກຄົນ ຕິດຕາມໃຫ້ມັນຈົບ. ປາຍາກຈັງ. ບໍ່ຮູ້ເລີຍວ່າໝາກອີ່ຫຍັງ. ຫຼາຍເດ້ ຈັກວ່າໝາກອີ່ຫຍັງ. ແຕ່ຕົວນີ້ບໍ່ ບໍ່ຮູ້ເນາະ. ກໍເຮົາກິນໄດ້ຕົວນີ້ ກໍເຮົາກິນໄດ້ທຸກຄົນ. ໂອ້ ກໍເຮົາແທ້ໆໄດ້ກິນ. ຈັກວ່າທາງໃດ ໄປທາງນີ້. ໂອ້ ຈັກທາງໃດຊິໄປ ສັກໜ້ອຍມັນຫຼົງທາງເດ້. ໂອ້ ໂອ້ໂຫ ຕົ້ນໄມ້ແບບໃຫຍ່ໆໝົດ. ບໍ່ເຄີຍໄປເລີຍແຖວນີ້ ບໍ່ເຄີຍໄປຈັກເທື່ອ. ວ່າມັນບໍ່ຮູ້ເດ້ ຫຼົງທາງນີ້ແລ້ວເລີຍ. ໂອ້ໂຫ ກ້ອນຫີນມັນແບບໃຫຍ່ໆ. ໂອ້ ຄົນ ເອີ ນີ້ ກ້ອນຫີນຢູ່ປ່າ ຈະມີຖ້ຳແລ້ວບໍ່? ກ້ອນຫີນມັນໃຫຍ່ໆ ໃຫຍ່ໆໝົດເນາະ. ປ້າ ນີ້ ໂອ້ ຕົ້ນໄມ້ທີ່ນີ້ກໍໃຫຍ່. ໂອ້ໂຫ ທຸກຄົນ ກ້ອນຫີນມັນໃຫຍ່ໆໝົດເດ້. ຂ້ອຍກໍຢ້ານຄືກັນເດ້ທຸກຄົນ. ເອົາ ມາລຸ້ນນຳກັນທຸກຄົນ ມາລຸ້ນນຳກັນເດ້ ວ່າແບບໃດ. ອັນນີ້ຫີນ ປ້າ ຖ້ຳທຸກຄົນ ພຸ້ນຖ້ຳ. ໂອ້ ອັນນີ້ທຸກຄົນ ຖ້ຳ ຖ້ຳ ປ້າ ຖ້ຳເດ້. ນີ້ເລີຍທຸກຄົນ ລົງທາງນີ້ແຫຼະ. ງນີ້ເດ້. ປາໂທ້ ໂອ້ ນີ້ຖ້ຳໂຕນີ້ມັນກັນຝົນເດ້ທຸກຄົນ. ຍາມຝົນນີ້ຢູ່ໄດ້ເນາະ ຖ້ຳໂຕນີ້. ປາ ບໍ່ເຄີຍໄປຈັກເທື່ອເລີຍຂ້ອຍນັ້ນ. ໂອ້ ວ້າວ ຢູ່ໃນເນາະ ມີຖ້ຳອີກ ພຸ້ນທຸກຄົນ. ຈະເຂົ້າຢູ່ພຸ້ນເນາະ ມາເບິ່ງນຳກັນທຸກຄົນ. ຫຼືຢູ່ພຸ້ນ ຢູ່ໃນພຸ້ນ ຈະມີອີ່ຫຍັງ ເຮົາໄປເບິ່ງ ຫຼືວ່າໄປເບິ່ງນຳກັນເລີຍ. ປາ ທຸກຄົນ ນີ້ມາໄດ້ເຈີຖ້ຳເນາະທຸກຄົນ ມາເບິ່ງ ຫຼືວ່າຢູ່ໃນພຸ້ນກະມີ ຈະມີຫຼືບໍ່ກະເຄື່ອງເກົ່າເນາະ ເຮົາໄປເບິ່ງນຳກັນເລີຍ. ເອົາທຸກຄົນ ໄປເບິ່ງ ອັນນີ້ຢູ່ໃນ ເອົາເຂົ້າຢູ່ໃນໂຕນີ້. ປາ ຍາມຝົນນີ້ຢູ່ໄດ້ເນາະ ຖ້ຳໂຕນີ້. ພຸ້ນທຸກຄົນ ກວ້າງເຕີບເດ້. ໂອ້ໂຫ ຖ້ຳໂຕນີ້ ໂອ້ ເຈ້ຍທຸກຄົນ ເບິ່ງພຸ້ນ ມີເຈ້ຍເນາະ ຢູ່ໃນຖ້ຳ. ປາ ພຸ້ນຄົນ ເຈ້ຍພຸ້ນ ເຫັນບໍ່ເຈ້ຍຫັ້ນ? ປາ ໄປເບິ່ງຢູ່ພຸ້ນອີກທຸກຄົນ. ໂອ້ ດີໃຈແຫຼະ ເຈີຖ້ຳໂຕນີ້. ອັນນີ້ເຂົ້າຢູ່ນີ້ອີກ ຫຼືຂ້າງໃນເປັນຈັ່ງໃດ ຫຼືວ່າມີເຄື່ອງເກົ່າແຕ່ກ່ອນເນາະ ຫຼືວ່າບໍ່ມີ ຫຼືມີບໍ່ມີກະເຮົາມາເບິ່ງນຳກັນເລີຍທຸກຄົນ. ນີ້ ໄປ ພຸ້ນ ຂີ້ເຈຍໂຕນີ້. ໂອ້ ມີສຽງນ້ຳຢູ່ໃນທຸກຄົນ ຢູ່ໃນມີສຽງນ້ຳເນາະ. ນ້ອຍໆພຸ້ນ ທາງອອກເນາະ ເຫັນບໍ່? ຖ້ຳໃຫຍ່ແຫຼະ ຕອນນີ້ກໍເຮົາເຂົ້າຢູ່ໃນຖ້ຳ ມີທາງເຂົ້າມີແຄບໆເດ້. ໂອ້ໂຫ ນີ້ເບິ່ງເລີຍ ຖ້ຳ ເບິ່ງເລີຍທຸກຄົນນີ້. ຢືນນີ້ບໍ່ໄດ້ເລີຍ ແຄບໆ ຖ້ຳນີ້. ຢູ່ນອກມັນມີ ຢູ່ນອກກໍກວ້າງເນາະ ຢູ່ໃນນີ້ກໍແຄບໆເດ້ທຸກຄົນ. ເບິ່ງພຸ້ນ ທາງອອກເນາະ. ວ້າ ອັນນີ້ທາງເຂົ້າທຸກຄົນ ອັນນີ້ ເບິ່ງນີ້ ແຄບໆ ຢູ່ນອກອັນນີ້ກວ້າງ. ປ້າ ດີໃຈໄດ້ເຫັນຖ້ຳໂຕນີ້ແຫຼະທຸກຄົນ. ພີ່ນ້ອງທຸກຄົນກໍໄດ້ເຫັນຄືກັນເນາະ ຂ້ອຍໄດ້ເຫັນກັບພີ່ນ້ອງ FC ທຸກໆຄົນກໍໄດ້ເຫັນຄືກັນ. ໄດ້ຊົມນຳກັນ ຫຼືວ່າແບບໃດແບບໃດກໍພີ່ນ້ອງໄດ້ເຫັນແລ້ວເນາະ ຫຼືວ່າ FC ໃດກໍຢາກເຫັນອີກ ຖ້ຳ ຫຼາຍໆຖ້ຳຢູ່ໃນປ່າ ຂໍ FC ທຸກຄົນບອກໄວ້ເນາະ ໄດ້ໄປ ຄົນຕິດຕາມທີ່ເຮົາເຮັດອາຫານການກິນ ຫຼືວ່າເຮັດເຂົ້າກິນເນາະ. ມັນຄ່ຳແລ້ວທຸກຄົນ ຕອນນີ້ກໍປະມານ 7 ໂມງຫຍັງ ຄ່ຳແລ້ວເດ້. ນີ້ ອັນນີ້ເຮັດເຂົ້າກິນ ບໍ່ມີເຂົ້າເຈົ້າ ອັນນີ້ເຂົ້າໜຽວເດ້ທຸກຄົນ. ເຂົາບໍ່ມີເຂົ້າເຈົ້າ. ໂອ້ໂຫ ສຸກແລ້ວທຸກຄົນ. ເຂົ້າໜຽວໄດ໋ໂຕນີ້ ບໍ່ແມ່ນເຂົ້າເຈົ້າ ແບບເຂົ້າເຈົ້າເລີຍ ເຮົາເຮັດ. ສຸກແລ້ວທຸກຄົນ. ມາທຸກຄົນ ມາກິນນຳກັນ. ມາພີ່ນ້ອງມາ ມາກິນນຳກັນ. ມີແຕ່ຈ້ຳແຈ່ວເດີ ອາຫານບໍ່ໄດ້ເລີຍ ບໍ່ໄດ້ຈັກໂຕເລີຍ ອາຫານ ອາຫານທຳມະຊາດເລີຍທຸກຄົນ. ມີແຕ່ຈ້ຳແຈ່ວໂຕນີ້ເລີຍພີ່ນ້ອງເອີຍ. ໂອ້ຍ ຈ້ຳແຈ່ວເດ້ ມາກິນພີ່ນ້ອງ. ຈ້ຳແຈ່ວກໍຍັງແຊບເດ້ ຢູ່ໃນປ່າ ກິນເຂົ້າຢູ່ປ່າຢູ່ດົງນີ້ ມັນແຊບແຮງ. ຈ້ຳແຈ່ວກໍຍັງແຊບເດ້ທຸກຄົນ. ກິນເຂົ້າກິນນ້ຳຮຽບຮ້ອຍເນາະ. ຕອນນີ້ກໍປະມານ 8 ໂມງ 9 ໂມງ 9 ໂມງຍັງແລ້ວທຸກຄົນ ຢາກນອນແຫຼະ. ຫຼືວ່າພີ່ນ້ອງຕິດຕາມໃຫ້ມັນຈົບ ຫຼືວ່າກະໃນກາງຄ່ຳກາງຄືນນີ້ເນາະ ຫຼືວ່າຮອດມື້ອື່ນເຊົ້າ ຫຼືວ່າແບບໃດກະພີ່ນ້ອງຕິດຕາມໃຫ້ມັນຈົບເລີຍ. ໂອເຄທຸກຄົນ ຈະຕຽມຕົວນອນເລີຍ. ທຸກຄົນ ນອນມື້ຄືນນີ້ກະບໍ່ມີບັນຫາຫຍັງເນາະ ຢູ່ທີ່ພັກເກົ່າໂຕນີ້ ຫຼືວ່າຈັກໜ້ອຍກະເຮົາໄປຢູ່ພຸ້ນອີກທຸກຄົນ ຫຼືວ່າໄປຫາໝາກໄມ້ ຫຼືວ່າ EP ນີ້ກະພຽງສ່ຳນີ້ແຫຼະທຸກຄົນ. ທີ່ພີ່ນ້ອງ FC ທຸກຄົນຢ່າລືມກົດໄລ ກົດແຊ ກົດຕິດຕາມ ຈະມີກຳລັງໃຈເນາະ. ຫຼືວ່າ EP ນີ້ກະພຽງສ່ຳນີ້ແຫຼະ ຫຼືວ່າ EP ຕໍ່ໄປອີກເນາະທຸກຄົນ. ເຈີກັນອີກ EP ຕໍ່ໄປ ບາຍບາຍ.